ໂຢ ສະບາຍດີ. ກໍມື້ນີ້ກໍຈະມາບອກຕໍ່ເນາະ EP ບອກຕໍ່ນີ້ກໍຈະຫ່າງຫາຍໄປດົນເຕີບເນາະ. ກ່ອນຈະມາເຂົ້າ EP ກໍຈະມາແນະນຳແນວທາງເນາະ ໃນການທີ່ແບບເຮັດຈັ່ງໃດໃຫ້ມີແບບ ຊິວ່າຈັ່ງໃດດີ ກໍຄືການສ້າງແຮງຜັກດັນໃຫ້ກັບຕົວເອງເນາະ ຫຼັກໆເລີຍ. ກໍຄືຕ້ອງບໍ່ທໍ້ເນາະ ຄົນເຮົາບໍ່ຕ້ອງທໍ້. ຖ້າເຈີຄຳດູຖູກຫຼາຍກໍບໍ່ຕ້ອງທໍ້ເນາະ. ຍິ່ງເຫັນຄຳດູຖູກມັນ ອັນນັ້ນຈະເປັນແຮງຜັກດັນໃຫ້ເຮົາເນາະ. ຖ້າໃຜໄປທໍ້ຍ້ອນແບບຄຳດູຖູກ ຄຳໝິ່ນປະໝາດຄົນອື່ນນີ້ ກໍຄືແບບຊີວິດຈົບເຮເລີຍເນາະ ໄປຕໍ່ບໍ່ໄດ້ເນາະ. ກໍ EP ບອກຕໍ່ນີ້ກໍຫ່າງຫາຍໄປດົນເຕີບເນາະ ໄດ້ມີໂອກາດມາເຮັດຄືນໃໝ່. ອັນນີ້ກໍຈະເປັນເທມເພລດປີ 2022 ເນາະ. ເທມເພລດນີ້ກໍຈະປ່ຽນໄປເລື້ອຍໆ ທຸກໆປີເນາະ ຕາມທີ່ແບບສະກິລທີ່ພັດທະນາຂຶ້ນມາ. ໂອເຄ ກ່ອນອື່ນເລີຍ ໃນເທມເພລດມັນຈະມີ vocal master ເນາະ ແລ້ວກະ instrument ບ່ອນໃສ່ບີດ ແລ້ວກະ song record ເຮົາຕ້ອງໄດ້ແຍກກັນເນາະ. ບາງຄົນແບບຣີຄອດ ກະຣີຄອດໃສ່ໄທມລາຍນີ້ເລີຍເນາະ ກະແລ້ວແຕ່ຄວາມສະດວກເນາະ ໃຜສະດວກຈັ່ງໃດກະຣີຄອດຈັ່ງຊັ້ນເລີຍ. ແຕ່ສ່ວນຕົວຂ້ອຍແລ້ວ ຂ້ອຍຈະມາຣີຄອດໃສ່ນີ້ ແລ້ວຈຶ່ງລາກມາໃສ່ໄທມລາຍອີກເທື່ອໜຶ່ງ. ໂອເຄ ກະມາເບິ່ງກັນເນາະ. ຕົວນີ້ຈະເປັນອັນ ສອງໃສ່ instrument ເນາະ ຕົວນີ້ເນາະ. ໂອເຄ ກົດ F2 ເພື່ອເປັນຄີລັດໃນການປ່ຽນຊື່ເນາະ instrument ຫຼືວ່າ beat ເນາະ ກໍແລ້ວແຕ່ແບບສະດວກເລີຍ. ແລ້ວກໍປ່ຽນສີເນາະ ອາດຈະເປັນສີຫຍັງກໍໄດ້ ແລ້ວແຕ່ຄວາມມັກເນາະ. ໃສ່ເປັນສີແດງ. ໃສ່ເປັນສີແດງນີ້ເນາະ. ອັນນີ້ຈະເປັນ record ເນາະ ຕົວນີ້ເນາະ. record ເຮົາກໍມາ separate ເລີຍເນາະ. ອັນນີ້ກໍ group ແລ້ວກໍ dock ໄປທາງຊ້າຍເນາະ ມັນຈະຫາຍເວລາເຮົາ ໂອເຄ record ນີ້ກໍບໍ່ມີຫຍັງຫຼາຍເນາະ ໃສ່ແຕ່ Edison ປະໄວ້ ແລ້ວກໍພໍເນາະ. Edison ກັບຕົວໜຶ່ງເນາະ ທີ່ເປັນຂອງ iZotope ເນາະ ດຽວເດີ iZotope RX10 ເນາະ ດຽວ Voice Denoise ເນາະ ຕົວນີ້ເນາະ ຕົວນີ້ກໍຄືໂຕລົດ noise ເນາະ. ເຮົາກໍມາປ່ຽນເປັນ dialog ແລ້ວກໍ gentle ກໍໂອເຄແລ້ວ. ເວລາເຮົາອັດສຽງ ຕົວນີ້ມັນຈະດັກ noise ອອກໄປເລີຍເນາະ ແລ້ວສຽງເຮົາມັນຈະແບບ ສຽງເຮົາມັນກໍຈະເປັນສຽງທີ່ແບບຖືກກັ່ນຕອງຈາກ noise ໄປແລ້ວເນາະ ຕົວຢ່າງ. ໂອເຄ ດຽວ ຮັລໂຫຼ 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 ໂອເຄ ລືມປິດ ຮັລໂຫຼ ຮັລໂຫຼ ຮັລໂຫຼ. ດຽວຖ້າປິດຕົງ noise ນີ້ກະຈະຮູ້ສຶກວ່າ noise ມັນເພີ່ມຂຶ້ນບໍ່? ຮັລໂຫຼ ຮັລໂຫຼ ແຕກຕ່າງກັນຫຼາຍ ເຫັນບໍ່ ຄວາມແຕກຕ່າງ? ກໍຈະມີແຕ່ສ່ຳນີ້ເນາະ ໂຕນີ້ກໍຈະ ຖ້າເປັນຄ້າຍ Waves ກໍຈະເປັນ Clarity ເນາະ ແຕ່ວ່າຖ້າເປັນອັນຂອງ iZotope ກໍຈະເປັນອັນ Voice Denoise ເນາະ RX10 Denoise ນີ້ເນາະ. ກະແລ້ວແຕ່ຄວາມມັກເນາະ ໃຊ້ຕົວໃດກະໄດ້. ແຕ່ໂດຍສ່ວນຕົວແລ້ວ ອັນນີ້ເປັນຕິ່ງຂອງອີໂຊໂຕບ ທຸກໆໂປຣແກຣມ ທຸກໆປລັກອິນຂອງອີໂຊໂຕບນີ້ຈະມີໄວ້ໝົດເລີຍເນາະ ທັງເນັກຕາ ນິວທຣອນ ແລ້ວກະຫຼາຍໆຢ່າງເນາະ. ແຕ່ບາງຢ່າງກະບໍ່ໄດ້ໃຊ້ ບໍ່ໄດ້ໃຊ້ ແຕ່ກະມີໄວ້ ຍ້ອນວ່າຄວາມມັກເນາະ. ໜຶ່ງເລີຍກໍຄືໜ້າຕາທັນສະໄໝເນາະ ເກ໋ໄກ ດູດີເນາະ. ແລ້ວສອງມາກໍຈະເປັນນິວໂທນເນາະ ອັນນີ້ກໍໃສ່ໄວ້ ໃສ່ໄວ້ຊື່ໆເນາະ ກັບນິວທາມເນາະ ນິວທາມ ກະໂຕນີ້. ອັນນີ້ກໍຈະເປັນປລັກອິນຫຼັກໆໃນການແກ້ສຽງເນາະ ແກ້ສຽງ ແລ້ວກະອັດສຽງ. ສ່ວນບີດນີ້ກໍຈະມີແຕ່ໂຕນີ້ເນາະ ກໍຈະເປັນຟຣູດຕີບາລານເນາະ ໂຕນີ້ສຳລັບບີດ. ແລ້ວກໍລິງໂຕນີ້ມາທີ່ບີດແທຣັກ ແທຣັກໂໝດ ແລ້ວກໍມາບີດ. ໂອເຄ ເວລາເຮົາລາກບີດໃສ່ນີ້ ມັນກໍຈະລິງມາທີ່ແທຣັກ 1 ອອໂຕ້ເລີຍເນາະ ໂຕນີ້. ໂອເຄ ສ່ວນແທຣັກ 3 ແທຣັກ 3 ນີ້ເຮົາຈະໃສ່ເປັນໂວຄໍມາສເຕີເນາະ. ແທຣັກ 4 ກໍຈະເປັນເອຟເຟັກເນາະ. ດຽວມາປ່ຽນຊື່ ໂວກມາສເຕີ. ຕົວທີສີ່ກໍຈະເປັນເອຟເຟັກເນາະ. ຕົວນີ້ເອົາໄວ້ຄຸມເອຟເຟັກ ຕົວນີ້ເອົາໄວ້ຄຸມສຽງເນາະ ຄຸມສຽງຮ້ອງເນາະ. ທັງສອງອັນນີ້ກໍຈະ ດຽວປ່ຽນສີ ເອົາສີຟ້າເນາະ ສີຟ້າໜ້າຈະເໝາະກັບສອງໂຕນີ້. ໂວຄໍມາສເຕີນີ້ກໍຈະມີຫຼັກໆເລີຍ ຟຣູດຕີເຊັນ ເກນ ຟຣູດຕີເຊັນ ຈະໃສ່ຟຣູດຕີເຊັນສາມອັນເນາະ. ສ່ວນເປັນຫຍັງຕ້ອງໃສ່ຟຣູດຕີເຊັນ ດຽວຊິມາບອກຕາມຫຼັງເນາະ. ໂອເຄ ຫຼັງຈາກໃສ່ຟຣູດຕີເຊັນລຽບຮ້ອຍແລ້ວ ອັນນີ້ເຮົາກໍມາໃສ່ເປັນອີຄິວເນາະ ໃສ່ອີຄິວຂອງແຟັບຟິວເຕີເນາະ ແລ້ວກໍມາເລືອກເທັມເພລດເປັນໂວຄໍ ສ່ຳນີ້ແລ້ວກໍຈົບ. ຕົວທີສອງກໍມາ ຕົວນີ້ຈະຂາດບໍ່ໄດ້ເລີຍ ສຳຄັນຫຼາຍໃນການມິກສຽງເນາະ ເຟຣຊແອເນາະ. ໂຕໄຮແອນີ້ກໍຈະເດ້ງ ຈະຂຶ້ນມາປະມານ 15 ເປີເຊັນ ສ່ວນໂຕໂລກໍຈະມາປະມານ 35 ຫຼືວ່າ 25 ເນາະ. ອັນນັ້ນເຮົາຄ່ອຍປັບຕາມຫຼັງ ຫຼັງຈາກທີ່ເຮົາມິກສຽງແລ້ວ. ໂຕນີ້ກໍຄືໃສ່ແບບໄວ້ຄ່າວໆວ່າປະມານນີ້. ແລ້ວນີ້ກໍຈະ ຕໍ່ໄປກໍຈະເປັນລິມິດເຕີເນາະ ມາທີ່ໂໝດຄອມເນາະ ແລ້ວກໍກົດເຣໂຊລົງມາປະມານສັກ -2 ດີບີເນາະ ສ່ຳນີ້ກໍໜ້າຈະໂອເຄລະ. ແລ້ວບາດຕອນເຮົາມິກລະ ເຮົາຈຶ່ງເຮັດຕາມຫຼັງເນາະ. ອັນນີ້ເຮົາຈະເປັນອັນໂວຄໍເນາະ ແທຣັກທີ່ເຮົາສົ່ງສັນຍານສຽງເນາະ. ເຮົາຈະເລືອກມາຫ້າອັນ ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ເຊເພີເຣດ. ເຮົາກໍມາລິງຕົວນີ້ເນາະ ມາລິງໃສ່ໂວຄໍມາສເຕີເນາະ ໂວຄໍມາສເຕີ. ໂອເຄ ຫຼັງຈາກລຽບຮ້ອຍແລ້ວ ໂຕນີ້ກໍເປັນໂວຄໍບັສເນາະ ກໍຈະເປັນວັອກ 1 ວັອກ 2 ວັອກ 3 ວັອກ 4 Vox 5. ອັນນີ້ຈະບອກໄວ້ກ່ອນເນາະວ່າ ການມິກເພງ ແລະ ເທັກນິກຕ່າງໆຂອງແຕ່ລະຄົນແມ່ນຈະບໍ່ຄືກັນເນາະ, ໂປຣດິວເຊີແຕ່ລະຄົນຈະບໍ່ຄືກັນເລີຍ. ທຸກຄົນຈະມີສະໄຕເປັນຂອງໃຜຂອງມັນເນາະ. ໃນການເລືອກຮຽນແມ່ນ ຖ້າໄດ້ຮຽນກັບໃຜແລ້ວແມ່ນຢາກແນະນຳໃຫ້ຮຽນແຕ່ນຳຜູ້ນັ້ນໄປເນາະ. ແຕ່ວ່າຄັນຮຽນກັບຄົນອື່ນແລ້ວຢາກມາເບິ່ງໂຕນີ້ເປັນແບບເປັນຄວາມຮູ້ເສີມ ກະມາເບິ່ງໄດ້ເນາະ, ກະເບິ່ງໄປເລື້ອຍໆ. ຄັນບໍ່ເຂົ້າໃຈຫຍັງກະຄອມເມັນຖາມໄດ້ເນາະ, ຄັນແອດມິນເຫັນຄອມເມັນແລ້ວຊິເຂົ້າໄປຕອບເນາະ. ໂຕ Vocal Bus ນີ້ກະບໍ່ມີຫຍັງຫຼາຍເນາະ, ຫຼັກໆເລີຍກໍຈະມີ Fruity Send ຄືເກົ່າເນາະ. Fruity Send ກັບ Fruity Send ເນາະ. ໂອເຄ ອັນນີ້ຈະເປັນ Octave ສ່ວນເປັນຫຍັງຕ້ອງມີ Octave ດຽວຈະມາອະທິບາຍໃຫ້ຕາມຫຼັງເນາະ. ແລ້ວກະໂຕນີ້ຈະເປັນ Harmony ເນາະ. Harmony ນີ້ກໍຄືແບບເຮົາໃສ່ໄວ້ຊື່ໆເນາະ, ບາງເທື່ອກໍໄດ້ໃຊ້ ບາງເທື່ອກໍບໍ່ໄດ້ໃຊ້ເນາະ. ໂຕ Octave ນີ້ ໂຕ Octave ນີ້ກໍຈະມີ Effects Pitch Proof ຢູ່ໃສ Pitch Proof Pitch Proof ໂອເຄ ໂຕນີ້ເນາະ ກໍມາທີ່ Wet 100% ເລີຍເນາະ. ອັນນີ້ເຮົາກໍເລື່ອນລົງມາ -12 ສ່ຳນີ້ກໍໂອເຄແລ້ວ ຈົບແລ້ວເນາະ. ແລ້ວກໍມາ EQ ເນາະ Filter EQ EQ ກໍງ່າຍໆເນາະ ກໍປະມານນີ້. ບັດຕອນເຮົາມິກແລ້ວເຮົາຈຶ່ງມາປັບອີກຕື່ມເທື່ອໜຶ່ງ. ອັນນີ້ກໍໜ້າຈະຢູ່ປະມານນີ້ ກໍມີແຕ່ສ່ຳນີ້ເນາະ. ອັນນີ້ເຮົາກໍລິງມາທີ່ Effects ນີ້ເນາະ. ສ່ວນ Harmony ເຮົາກໍມາທີ່ Master ໄວ້ກ່ອນເນາະ ເພາະຕອນມິກນີ້ບໍ່ຮູ້ວ່າເຮົາຈະເຮັດຈັ່ງໃດກັບມັນເນາະ. ຫຼັງຈາກນັ້ນທີ່ເຫຼືອນີ້ກໍ ໜຶ່ງ ສອງ ສາມ ສີ່ ພວກນີ້ກໍຈະເປັນອັນ Reverb Delay ເນາະ Group ແລ້ວກໍດອກໄປເບື້ອງຂວາ. ໂຕນີ້ກໍຈະເປັນ Reverb Hall ໂຕນີ້ກໍຈະເປັນ Delay ໜຶ່ງ ສອງເນາະ. ອັນນີ້ກໍຈະເປັນ Reverb Plate ສ່ວນໂຕນີ້ກໍຈະເປັນ Delay 1/4 ນະ. Oops Delay 1/4 ໂອເຄ. ບັດແລ້ວເຮົາກໍມາປ່ຽນສີເນາະ. ພວກນີ້ກໍອາດຈະເປັນສີນີ້ ແລ້ວກໍ Auto Group ສ່ວນອັນນີ້ກໍອາດຈະເປັນສີນີ້. ສ່ວນອັນນີ້ສີມ່ວງໄດ້ບໍ່? ເຂົ້າກັນຢູ່ບໍ່? ໂອເຄ ມັນກະດູດີໄປອີກແບບເນາະ. ແລ້ວເຮົາກະມາລິງໂຕນີ້ Vox ໜຶ່ງ Oops Group Above ແລ້ວກະໂຕນີ້ມາ Vox ສອງ Group Above ແລ້ວກະ ຕົວນີ້ມາບວກສາມ. ອັນນີ້ໃນກໍລະນີທີ່ເຮົາມີສິນລະປິນສາມຄົນເນາະ ເຮົາກະມາລິງນີ້ໄວ້ ເຮົາໂຍນສຽງເຂົ້ານີ້ ມັນກໍຈະລິງມາທາງນີ້ອໍໂຕ້ເນາະ. ດຽວຈະເຮັດໃຫ້ເບິ່ງຫຼັງຈາກມິກແລ້ວເນາະ. ໂອເຄ ຕົວນີ້ເຮົາກໍມາປ່ຽນຊື່ເປັນອອກເຕັບເນາະ. ຕົວນີ້ສຳລັບເຮົາຈະລິງໄປທີ່ອອກເຕັບ Side chain to this track, side chain to this track, side chain to this track. ອັນນີ້ເຮົາກໍລິງໄປທີ່ອອກເຕັບ. ອັນນີ້ເຮົາກໍປ່ຽນເປັນຫໍເນາະ. ອັນນີ້ເຮົາກໍປ່ຽນເປັນ 1/2 ອັນນີ້ເປັນດີເລ 1/2 ເນາະ. ຫໍກໍມາລິງເຂົ້າກັບຣີເວີບຫໍ ສ່ວນດີເລ 1/2 ກໍມາລິງເນາະ ດີເລ 1/2. ກໍມີສ່ຳນີ້ ໂຕທີ່ເປັນໂວຄອລມາສເຕີເນາະ ເອຟເຟັກທີ່ເຮົາຈະໃຊ້. ສ່ວນອັນໂຕເອຟເຟັກນີ້ກໍ ໂຕທຳອິດເລີຍກໍຈະເປັນລິມິດເຕີເນາະ. ລິມິດເຕີກໍຄືເກົ່າເນາະ ມາທີ່ໂໝດຄອມ ເຣຊິໂອນີ້ເຮົາກໍດຶງມາທີ່ປະມານ 2/24 ຫຼືວ່າ 25 ກໍແລ້ວແຕ່ເນາະ ແລ້ວກໍດຶງນີ້ລົງມາໜ້ອຍໜຶ່ງ. ແຕ່ບັດຕອນເຮົາມິກພຸ້ນ ເຮົາຈຶ່ງຊິເຮັດແທ້ເນາະ. ເຮົາກໍມາລິງພວກຣີເວີບກັບດີເລນີ້ເຂົ້າເອຟເຟັກນີ້ເນາະ. ອອກເຕັບກໍມາແລ້ວ. ອັນນີ້ແມ່ນເອົາໄວ້ຄຸມເອຟເຟັກເນາະ. ສ່ວນທີ່ເຫຼືອກໍຍັງມີແຕ່ໂຕນີ້. ໂຕນີ້ເຮົາກໍມາປ່ຽນ ກ່ອນອື່ນເຮົາກໍມາໄຊເຊນມັນກ່ອນເນາະ. ວອກ 1 ຈົນຮອດວອກ 5 ເນາະ ໄຊເຊນໃຫ້ມັນໝົດເລີຍ. ໄຊເຊນໃສ່ເພລດກັບ 1/4 ເນາະ. Oops, damn, oh my god. ຄືເອົາຕະຫຼອດວະ. ໂອເຄ ກໍຈະມີສ່ຳນີ້ ແລ້ວກະເຮົາ ຫຼັງຈາກນັ້ນກໍມາປ່ຽນຊື່ເນາະ. ໂຕນີ້ເປັນເພລດ ໂຕນີ້ກໍເປັນ 1/4 ເນາະ. ເພລດ ເຮົາກໍລິງໄປທີ່ເພລດເນາະ ຣີເວີບເພລດ 1/4 ເຮົາກໍລິງໄປທີ່ດີເລ 1/4. ຫຼັງຈາກນັ້ນເຮົາກໍກັອບປີ້ມາໃສ່ເລີຍເນາະ. ມາໃສ່ໝົດທຸກອັນ. ປ່ຽນຊື່ເນາະ. ອັນນີ້ວອກ 2. ອັນນີ້ເປັນວອກ 3. ເປັນວອກ 4. ເປັນບວກ 5. ຕົວຮາໂມນີນີ້ກໍປະໄວ້ຊື່ໆເນາະ ບໍ່ໄດ້ມີຫຍັງພິເສດ. ຫຼັງຈາກທີ່ເຮົາໄດ້ແບບນີ້ແລ້ວ ດຽວເດີ ມາໃສ່ຕົວທີ່ເປັນຫໍກ່ອນເນາະ. ຫໍນີ້ທຳອິດແລ້ວກໍຊິເປັນຣີເວີບເນາະ. ແລກໆແລ້ວກໍຈະເປັນຟຣິດຈີບາລານ ສອງມາກໍຈະເປັນຣີເວີບ ຟຣິດຈີຣີເວີບ 2. ເອົານີ້ເຮົາກໍດຶງເວັດຂຶ້ນມາປະມານ 80 85 ກໍໂອເຄແລ້ວເນາະ. ປະມານນີ້ກໍໂອເຄແລ້ວ. ແລ້ວດຣາຍດຶງລົງມາຕ່ຳເລີຍເນາະ. ເອີລີຣີເຟຣັກຊັນກໍລົງມາປະມານ 25 ຫຼືວ່າ 35 ກໍໂອເຄແລ້ວເນາະ. ໄຊສ໌ກໍໃຫຍ່ໆເລີຍເນາະ. Fusion speed, mod, tempo, bass ກໍໂອເຄ ສ່ຳນີ້ກໍໂອເຄແລ້ວ. ແລ້ວກໍມາໃສ່ຟິວເຕີເນາະ. ຟິວເຕີກໍບາດແລ້ວ ແລ້ວເຮົາຈຶ່ງປັບອີກຕື່ມເທື່ອໜຶ່ງ. ແລ້ວກໍມາໃສ່ ມາໃສ່ລິມິດເຕີເນາະ. ມາໂໝດຄອມ ໃສ່ເຊນເຂົ້າທີ່ໂວຄໍມາສເຕີເນາະ. ກໍເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນຈຶ່ງມາປັບເຣໂຊ ມາທີ່ 3.5 ເຣໂຊກໍປັບລົງມາ ກໍສ່ຳນີ້ກໍໂອເຄແລ້ວ. ຟາສແອັດແທັກ ລອງຣີລີສເນາະ. ສ່ວນດີເລ 1/2 ນີ້ກໍມາທີ່ດີເລເນາະ ຈະເປັນດີເລ 3. ທາມເຮົາກໍປ່ຽນຕົວນີ້ເປັນ 2 ແລ້ວກໍປ່ຽນມາເປັນປິງປອງ. ສ່ຳນີ້ກໍໂອເຄແລ້ວເນາະ. ລືມໄປ ຕ້ອງໄດ້ໃສ່ບາລານກ່ອນເນາະ ແລ້ວກໍໃສ່ຟິວເຕີ ກໍຄືເກົ່າເນາະ ຟິວເຕີກໍແບບນີ້. ໄຮພາສ ກໍປະມານນີ້ ແລ້ວກໍມາໃສ່ລິມິດເຕີຄືເກົ່າເນາະ. ຄອມເພຣສເຊີນີ້ກໍເມົາຂວາ ເມົາຂວາ ແລ້ວກໍມາເລືອກວອກມາສເຕີເນາະ. ເຣໂຊນີ້ກໍຂຶ້ນມາ 3.5 ຄືເກົ່າເນາະ. ເຣໂຊນີ້ກໍລົງມາປະມານນີ້ໄວ້ກ່ອນເນາະ ບາດແລ້ວເຮົາຈຶ່ງເລືອກຕາມຫຼັງ. ສ່ວນຣີເວີບເພລດນີ້ກໍຈະເປັນຕົວນີ້ເນາະ ເວີບຊຸດຄລາສສິກເນາະ ກໍຈະມາທີ່ FG 250 ແລ້ວກໍມາ Y ເນາະ Y 2/5 ກໍຕົວນີ້ແລ້ວກໍແລ້ວເລີຍເນາະ. ແລ້ວກໍຟິວເຕີ. ກໍຈະປະມານນີ້. ບາດແລ້ວເຮົາຈຶ່ງປັບຕື່ມເທື່ອໜຶ່ງວ່າຊິເອົາສ່ຳໃດເນາະ. ສ່ວນດີເລ ດີເລໂຕນີ້ກໍມາທີ່ຣີພີດເຕີເນາະ. ມັນເປັນ 1/4 ຢູ່ແລ້ວກໍໂອເຄເນາະ. ແລ້ວກໍມາທີ່ຟິວເຕີ ກໍຄືເກົ່າເນາະ ໄຮພາສ ກໍຊິປະມານນີ້. ໂອເຄ ກໍຈະມີແຕ່ປະມານນີ້ໃນການສ້າງເທມເພລດເນາະ. ສ່ວນບາດແລ້ວ ແລ້ວເຮົາຈຶ່ງ ກ່ອນອື່ນເຊບເນາະ ບໍ່ເຊບດຽວລົບເນາະ ກໍອາດຈະໃສ່ເປັນເທມເພລດ 2022 ຈ້ຳ 12 ຈ້ຳ ມື້ນີ້ວັນທີຫຍັງ 15 ເນາະ ເທມເພລດ 2022 ຈ້ຳ 15. ເທມເພລດກໍຈະມີມາທຸກປີເນາະ ແລ້ວແຕ່ຄົ້ນພົບອີ່ຫຍັງໃໝ່ໆເນາະ ກໍຈະໃສ່ມາເລື້ອຍໆ. ຕໍ່ໄປເຮົາຊິມາທົດລອງໃນການລອງມິກເພງເບິ່ງເນາະ ວ່າມັນຊິພໍເປັນໄປໄດ້ບໍ່. ດຽວຊິມາເລືອກເພງ J Flip J999 KD Music Noah PX J Flip Friday Night Record. ອັນນີ້ເຮົາໂຍນໃສ່ນີ້ ມັນກະຊິລິງມານີ້ອັດຕະໂນມັດເລີຍເນາະ. ແລ້ວກະ oops ນີ້ມີພຽງໜຶ່ງ ນີ້ ດຽວໆ ກ່ອນອື່ນເຮົາມາປັບອອກເຕັບກ່ອນເນາະ. ດຽວນະ ອໍ ລືມວ່າເຮົາຕ້ອງໄດ້ໃສ່ລິມິດເຕີເດ້ເນາະ. ມາໃນໂໝດຄອມ ເຣໂຊນີ້ກໍຂຶ້ນມາປະມານ 3.0 ກໍໄດ້ແລ້ວເນາະ. ນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is ແລ້ວ ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າເດີ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສ ຊີວິດນີ້ມີພຽງໜຶ່ງດຽວ. ດຽວນະ ມັນກໍເປັນຈັ່ງຊີ້ ດຽວ Fit to tempo. ນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ ຊີວິດນີ້ມີພຽງໜຶ່ງ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ. ໂອເຄ ໂຕນີ້ກໍຈະເປັນອັນ ມັນຈະ ຊີວິດນີ້ມີພຽງ ມັນຈະຂຶ້ນມາທີ່ Vox 1 ອັດຕະໂນມັດເນາະ ເພາະວ່າເຮົາລິງໂຕນີ້ເຂົ້າມາ. ເຮົາມາຟັງ Octave ເບິ່ງກ່ອນເນາະ. ອັນນີ້ຈະເປັນການເຮັດໃຫ້ສຽງເຮົາໜາຂຶ້ນເນາະ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is ແລ້ວ. ເຮົາກໍມາເບິ່ງເນາະວ່າເພງໂຕນີ້ ວ່າອັນທ່ອນໂຕນີ້ຫັ້ນແມ່ນຄີຫຍັງເນາະ ກໍຄືມາທີ່ Auto Key ເນາະ ແລ້ວກໍເປີດໄປເນາະ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is ແລ້ວ ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າເດີ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມສົດ. F sharp major ເນາະ. ເຮົາກໍມາໃສ່ຄີເນາະ F sharp major ເປັນ Romeo F sharp major ກໍລອງຟັງເບິ່ງ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is ແລ້ວ ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າເດີ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນພົງພະນາ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is ແລ້ວ ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າເດີ ຢ່າເບິ່ງ. ບັດນີ້ເຮົາມາລອງອັນຟັງ reverb ເບິ່ງເນາະ. Delay ນີ້ກໍມາທີ່ 35 ໜ້າຈະໂອເຄເນາະ. ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is ແລ້ວ ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າເດີ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນພົງພະນາ. ໂອເຄ ລອງມາດີ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is ແລ້ວ ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າເດີ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນພົງພະນາ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is ແລ້ວ ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າເດີ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນພົງພະນາ. ໂອເຄ. ເຄ ສ່ຳນີ້ກໍໜ້າຈະພໍແລ້ວເນາະ. ດຽວລອງມາຟັງເບິ່ງ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າເດີ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນພົງພະນາ ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າເດີ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນພົງພະນາ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ. ອັນນີ້ແບບຄ່າວໆຊື່ໆເນາະ ວ່າເຮົາຕ້ອງປັບອີ່ຫຍັງແດ່ເນາະ ແລ້ວກະການໃສ່ Auto Tune ກະບອກໄປແລ້ວເນາະ ແນະນຳໄປແລ້ວເນາະ. ຕໍ່ໄປຈະເປັນການໃສ່ EQ ເນາະ. ເຮົາກໍມາຟັງເນາະ ວ່າສຽງທີ່ເຮົາຈະມິກຫັ້ນ ສຽງມັນເປັນຈັ່ງໃດເນາະ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ. ປົກກະຕິແລ້ວ ໃນການມິກນີ້ ເຮົາຈະຕັດຍ່ານໂລອອກເນາະ ໂລຄັດ ມາທີ່ 24 ເຮີດ ມາທີ່ປະມານ 101 ເກືອບ 100 ນີ້ແຫຼະເນາະ ແລ້ວກະມາດັນຊ່ວງປະມານ 200 ປາຍເຮີດນີ້ຂຶ້ນມາ ເພື່ອໃຫ້ສຽງຜູ້ຊາຍເຮົາມັນມີ impact ຂຶ້ນເນາະ. ໂດຍສ່ວນຕົວແລ້ວນະ ມິກແຕ່ລະເພງຈະມິກຈັ່ງຊີ້. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າເດີ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນພົງພະນາ ຊີວິດ ນີ້ເນາະ ແລ້ວເຮົາກໍມາດັກອັນນີ້ລົງເນາະ ມາເຮັດເປັນ dynamic. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ປະມານ 5000 ນີ້ເນາະ ຊ່ວງ 5500 ຢ່າໄດ້ ຢ່າເດີ ຢ່າເບິ່ງຕາ ເພື່ອບໍ່ໃຫ້ສຽງເຮົາ ເພື່ອບໍ່ໃຫ້ສຽງເຮົາມັນແຊກັນໄປເນາະ ແລ້ວກະມາບູສໂຕນີ້ຂຶ້ນໜ້ອຍໜຶ່ງເນາະ ປະມານເກືອບ 1 dB ເນາະ ແລ້ວກະເອົານີ້ລົງໜ້ອຍໜຶ່ງ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ. ແລ້ວກະໃສ່ compressor ເນາະ ປົກກະຕິ compressor ທີ່ໃຊ້ປະຈຳກໍຈະເປັນ FG Grey ໂຕນີ້ເນາະ ກໍ Punchy Mix ເນາະ ງ່າຍໆເລີຍ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າເດີ ຢ່າເບິ່ງຕາ Ratio ນີ້ກໍຂຶ້ນມາປະມານ 1.5 ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນພົງພະນາ ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າເດີ ຢ່າເບິ່ງຕາ. ຖ້າຮູ້ສຶກວ່າສຽງເຮົາມັນແຮງເກີນໄປເນາະ ກໍມາລົດໂຕນີ້ລົງມາປະມານ 80 ເປີເຊັນເນາະ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າເດີ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນພົງພະນາ ຊີວິດນີ້ມີພຽງໜຶ່ງດຽວ. ເພງນີ້ກໍຈະປ່ອຍໃນໄວໆນີ້ເນາະ ອາດຈະເປັນເວີຊັນລີລິກເນາະ ເປັນລີລິກ ເຂົາເອີ້ນລີລິກເນາະ ຈະເປັນເວີຊັນ audio lyric ເນາະ. ແ ຕ່ວ່າສ່ວນ MV ຫັ້ນແມ່ນຈະທະຍອຍປ່ອຍຕາມຫຼັງ. ດຽວນີ້ໂປຣເຈັກທີ່ມີຢູ່ໃນມືກໍຄືວ່າຫຼາຍເຕີບເນາະ ທັງຂອງຕົວເອງ ແລ້ວກະຫຼາຍໆຄົນເນາະ. ທັງຂອງຕົວເອງ ແລ້ວກະຫຼາຍໆຄົນ ເພາະວ່າດຽວນີ້ເຮົາກະພໍດີໄດ້ມີໂອກາດໄປຮູ້ຈັກກັບອັນອ້າຍຕົ້ນເນາະ ເຈົ້າຂອງຄ້າຍເພງ TK ເນາະ ກໍເລີຍຊິເອົາເພງໜຶ່ງໄປຝາກນຳເພິ່ນເນາະ. ຈັ່ງໃດກະຢ່າລືມຕິດຕາມຊ່ວຍກັນແດ່ເດີເພື່ອນໆ. ຫຼັງຈາກ FG Grey ແລ້ວ ເຮົາກໍມາ ເນັກຕາເນາະ ທີ່ຂ້ອຍໃຊ້ປະຈຳເນາະ ເນັກຕາ FX Restoration Vocal ເນັກຕາ 3. ອັນນີ້ຈະເປັນທີ່ຂ້ອຍໃຊ້ປະຈຳເນາະ ກໍຈະປະໄວ້ຄືເກົ່າ ແລ້ວກໍດຶງຕົວນີ້ລົງມາ ກໍປະມານນີ້ ປະມານນີ້ເນາະ ແລ້ວກໍເຮັດເປັນ Frequency ເນາະ. ໂອເຄ ລອງເປີດເບິ່ງ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸກຄົນສາຈະພາໄປທ່ຽວ ຢ່າໄດ້ຢ່າເດີຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນທົ່ງພະນາ ຊີວິດ ແລ້ວກໍມາ Compressor ເນາະ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸກຄົນສາຈະພາໄປທ່ຽວ ຢ່າໄດ້ຢ່າເດີຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນທົ່ງພະນາ ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸກຄົນສາຈະພາໄປທ່ຽວ ຢ່າໄດ້ຢ່າເດີຢ່າເບິ່ງ ໂອເຄ ອັນນີ້ຈະເປັນ De-esser ເນາະ ຕັດທ່ອນສຽງທີ່ເປັນ ເນາະ ທີ່ເປັນສຽງຕົວນີ້ອອກໄປເນາະ. ຕົວນີ້ກໍຈະຊ່ອຍໄດ້ຫຼາຍເຕີບເນາະ ເນັກຕາກໍຄືຈະຄົບເບິດເລີຍ ແລ້ວກໍຈະມີທັງ Reverb Harmony Gate EQ Dimension Delay ເນາະ ກໍຈະມີຫຼາຍໆຢ່າງ ແຕ່ອັນນີ້ຈະມາໃສ່ Saturation ເນາະ ກໍຄືຕົວນີ້ດຶງຂຶ້ນມາປະມານ 80 ເນາະ. ຫຼັງຈາກນັ້ນເຮົາກໍມາຟັງວ່າເຮົາຢາກໄດ້ສຽງປະມານສ່ຳໃດ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸກຄົນສາຈະພາໄປທ່ຽວ ຢ່າໄດ້ຢ່າເດີຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນທົ່ງພະນາ ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸກຄົນສາຈະພາໄປທ່ຽວ ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸກຄົນສາຈະພາໄປທ່ຽວ ຢ່າໄດ້ຢ່າ ເພງນີ້ກໍເປັນເພງອີກເພງໜຶ່ງເນາະ ທີ່ຂ້ອຍມັກເນາະ ກໍຂອງ J Flip ເນາະ ກັບ ຈາ Double Nine ເນາະ J Flip 47 ເນາະ. ກໍເປັນອີກໜຶ່ງເພງທີ່ຂ້ອຍຮູ້ສຶກວ່າມັນກິນໃຈເນາະ ມັນມ່ວນ ແລ້ວຂ້ອຍເຊື່ອວ່າຫຼາຍໆຄົນໜ້າຈະມັກເພງນີ້ ອາດຈະເປີດໃນຫຼາຍໆບ່ອນໄດ້ເນາະ ໃນເທັກໃນບາ ຫຼືອີ່ຫຍັງກໍແລ້ວແຕ່ເນາະ. ສ່ວນ EP ໜ້າກໍອາດຈະເປັນການ ກໍບໍ່ຮູ້ວ່າຊິ ແລ້ວແຕ່ຄິດໄດ້ເນາະ ວ່າຊິຢາກສອນ ຫຼືວ່າຢາກບອກອີ່ຫຍັງຕໍ່ເນາະ. ອັນນີ້ກໍ ສ່ວນໃນ Octave ຕົວນີ້ເນາະ ຖ້າຮູ້ສຶກວ່າ ອັນນີ້ໃນກໍລະນີທີ່ແບບມັນເປັນສຽງຜູ້ຊາຍລ້ວນເລີຍເນາະ ກໍຈະໃສ່ Octave ຢູ່ບ່ອນນີ້. ແຕ່ຖ້າເປັນສຽງຜູ້ຍິງນຳ ຜູ້ຊາຍນຳເນາະ ແຕ່ເຮົາບໍ່ມີສຽງຜູ້ຍິງເນາະ ກໍເລີຍແບບບໍ່ຮູ້ວ່າຊິສາທິດຈັ່ງໃດດີ. ໃນກໍລະນີທີ່ແບບມີສຽງຜູ້ຍິງນຳ ສຽງຜູ້ຊາຍນຳເນາະ ເຮົາກໍຈະປ່ຽນ Octave ມາໃສ່ຢູ່ບ່ອນນີ້ເນາະ. ດຽວກ່ອນອື່ນເຮົາມາແກ້ນີ້ກ່ອນເນາະ. 4 ກໍ delay ໜຶ່ງ ສອງ ໂອເຄ ເຮົາກໍມາໃສ່ຢູ່ນີ້ເນາະ ກໍອາດຈະເປັນ gain 40 cent ກໍແປງຕົວນີ້ເປັນ OCT. ປ່ຽນຈາກ side chain ຕົວນີ້ມາເປັນຕົວນີ້ເນາະ side chain ເນາະ side chain to distract. ເຮົາກໍມາເອົາອັນ octave ນີ້ເນາະ ມາລິງເຂົ້າກັບ octave ເນາະ. Plate ເຮົາກໍມາລິງເຂົ້າ plate ເນາະ. ໃນກໍລະນີທີ່ເຮົາຈະມີສຽງຜູ້ຍິງທີ່ຈະບໍ່ແມ່ນສຽງຜູ້ຊາຍເນາະ, ແຕ່ຖ້າເປັນສຽງຜູ້ຍິງ ເຮົາກໍປ່ຽນຈາກຕົວນີ້ເປັນ +12 ເນາະ, ຈາກ -12 ມາເປັນ +12 ກໍມາ +12 ນີ້ແລ້ວກໍແລ້ວ. ດຽວເຮົາລອງຟັງເບິ່ງ. ເພາະວ່າສຽງຜູ້ຍິງຫັ້ນ ມັນຈະບໍ່ມີຍ່ານໂລເລີຍເນາະ, ມັນຈະມີແຕ່ຍ່ານມິດຂຶ້ນໄປເນາະ. ດັ່ງນັ້ນ ອອກເຕບເຮົາກະອາດຈະເປັນບວກເນາະ ແທນທີ່ຈະເປັນລົບເນາະ, ແຕ່ຖ້າເປັນຜູ້ຊາຍເຮົາກໍໃຊ້ເປັນລົບເນາະ, ຖ້າເປັນຜູ້ຊາຍເຮົາກໍໃຊ້ເປັນລົບເນາະ. ແຕ່ອັນນີ້ແບບຂອງເຮົາເປັນຜູ້ຊາຍ ເຮົາກໍໃຊ້ລົບເນາະ, ກໍເປັນ -12. ມັນຈະເຮັດໃຫ້ສຽງເຮົາໜາຂຶ້ນເນາະ. ເຫດຜົນທີ່ໃຊ້ອອກເຕບກໍຍ້ອນວ່າ ສຽງຜູ້ຊາຍບາງຄົນແບບຈະເປັນສຽງແຫບແຫ້ງເນາະ, ຖ້າເອົາອອກເຕບເຂົ້າໄປຊ່ວຍນີ້ ມັນຈະຊ່ອຍດຶງອັນຄໍເຮົາຂຶ້ນເນາະ ວ່າອັນເຮົາຮ້ອງອອກມາຈາກລຳຄໍເຮົາແທ້ ຫຍັງປະມານນີ້, ມັນຈະໃຫ້ຄວາມຮູ້ສຶກຈັ່ງຊັ້ນເນາະ. ແຕ່ຖ້າບໍ່ມີອອກເຕບ ຖາມວ່າໄດ້ບໍ່? ບາງຄົນໄດ້ເນາະ, ສຽງບາງຄົນກໍຄືສຽງໃຫຍ່ ຄືອັນ SS73 ນີ້ເນາະ, ກະສຽງລາວຈະເປັນສຽງໃຫຍ່ ຂ້ອຍວ່າບໍ່ຈຳເປັນຕ້ອງໃຊ້ອອກເຕບກໍໄດ້. ແຕ່ກັບບາງຄົນທີ່ສຽງແບບ ສຽງຜູ້ຊາຍທີ່ສຽງບໍ່ໃຫຍ່ເນາະ ທີ່ຈະບໍ່ມີສຽງໃນລຳຄໍເນາະ, ກະໂຕນີ້ອາດຈະເປັນຕົວຊ່ວຍອີກຕົວໜຶ່ງເນາະ, ແຕ່ຂ້ອຍຈະໃຊ້ປະຈຳກັບທຸກໆຄົນເລີຍທີ່ມາໃຫ້ຂ້ອຍມິກໃຫ້ເນາະ, ຂ້ອຍກໍຈະໃສ່ໂຕນີ້ໃຫ້ຕະຫຼອດເນາະ. ສ່ວນຮາໂມນີນີ້ແມ່ນ ດຽວເດີ ຮາໂມນີນີ້ເຮົາກະ ຊີວິດນີ້ມີພຽງໜຶ່ງດຽວ. ຊີວິດນີ້ມີພຽງໜຶ່ງດຽວ, ໃຈຂ້ອຍນີ້ກໍມີພຽງດວງດຽວ, ສຳລັບເຈົ້າ only one is real. ໂອເຄ ຮາໂມນີນີ້ເຮົາກໍມາໃສ່ຮາໂມນີເນາະ, ກໍອາດຈະເປັນ Harmony Engine ຫຼືບໍ່ຊັ້ນກໍເປັນ Nectar ກໍໄດ້ເນາະ. ແຕ່ໂດຍສ່ວນຕົວແລ້ວຂ້ອຍມັກໃຊ້ Nectar ເນາະ ເພາະມັນງ່າຍ. ກໍອາດຈະມາປະມານນີ້. ຊີວິດນີ້ມີພຽງໜຶ່ງດຽວ, ໃຈຂ້ອຍນີ້ກໍມີພຽງດວງດຽວ, ສຳລັບເຈົ້າ only one is real. High pass flat. Resonance. ຊີວິດນີ້ມີພຽງໜຶ່ງດຽວ, ໃຈຂ້ອຍນີ້ກໍມີພຽງດວງດຽວ, ສຳລັບເຈົ້າ only one is real. ສຸຂັນສາຈະພາໄປທ່ຽວ, ຢ່າໄດ້ ຢ່າເດີ ຢ່າເບິ່ງຕາ, ໃຜກໍຮູ້ວ່າເຈົ້າງາມ. ຊີວິດນີ້ມີພຽງໜຶ່ງດຽວ, ໃຈຂ້ອຍນີ້ກໍມີພຽງດວງ ເຮົາກໍມາໃສ່ຮາໂມນີເນາະ. ຊີວິດນີ້ມີພຽງໜຶ່ງດຽວ. ຊີວິດນີ້ມີພຽງໜຶ່ງດຽວ, ໃຈຂ້ອຍນີ້ກໍມີພຽງດວງດຽວ, ສຳລັບເຈົ້າ only one is real. ສຸຂັນສາຈະພາໄປທ່ຽວ, ຢ່າໄດ້ ຢ່າ ເຂົ້າມາໃສ່ ລົບ 3 ອັນນີ້ອາດຈະເປັນລົບ 35 ອັນນີ້ອາດຈະເປັນລົບ 8.5 ນີ້ລົບເທົ່າໃດນະ? ແພນ 50 ອັນນີ້ກໍຕ້ອງລົບ 50 ອັນນີ້ 3.5. ຢ່າໄດ້ ຢ່າເດີ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນພົງພະນາ ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າເດີ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ. ກໍອາດຈະເປັນແບບນີ້ເນາະ ດຽວເດີ ດຽວຂ້ອຍຈະ ຊີວິດນີ້ມີພຽງໜຶ່ງດຽວ. ດຽວເດີ ຊີວິດນີ້ມີພຽງໜຶ່ງດຽວ ໃຈ ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ ສຳລັບເຈົ້າ only one is real ສຸຂັນ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າເດີ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນພົງພະນາ ຊີວິດນີ້ມີພຽງໜຶ່ງດຽວ ພຽງໜຶ່ງດຽວ. ພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ພຽງໜຶ່ງດຽວ. ດຽວ ໃຈຂ້ອຍນີ້ກໍມີພຽງດວງດຽວ. ມີພຽງດວງດຽວ ສຳລັບເຈົ້າ only one is real. ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າໄດ້ ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າໄດ້ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ຕາ ໃຜກໍ ຢ່າເບິ່ງຕາ ເບິ່ງຕາ ຢ່າເບິ່ງຕາ. ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ສາວໆໃນພົງພະນາ ແມ່ສາວໆໃນພົງພະນາ. ແມ່ສາວໆໃນພົງພະນາ ເດີຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ໂສພາ. ໂອເຄ ອັນນີ້ກໍຄືການປັບ automation clip ເນາະ. ດຽວເດີ ຈະສັງເກດນີ້ເນາະ ມັນຈະຂຶ້ນໆລົງໆ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າໄດ້ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ສາວໆໃນພົງພະນາ ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າໄດ້ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ສາວໆໃນພົງພະນາ. ເພງອັນນີ້ກໍເປັນເພງໜຶ່ງເນາະ ທີ່ຄິດວ່າມັກ ມັກສຸດຍອດເລີຍເນາະເພງນີ້. ກໍເປັນອີກເພງໜຶ່ງຂອງ J Flip ກັບ ຈາ Double Nine ເນາະ. ສອງຄົນນີ້ຖືວ່າສຸດຍອດ ຣາຍດີ ແລ້ວກໍເນື້ອໃນຄົບຖ້ວນເນາະ ທຸກຢ່າງຄັກເນາະ. ແລ້ວກໍສິ່ງທີ່ຈະໃສ່ອີກຕື່ມແມ່ນ ໃນກໍລະນີທີ່ເຮົາອັດແລ້ວເຮົາຍັງບໍ່ໝັ້ນໃຈວ່າມັນຈະມີ noise ຢູ່ອີກບໍ່ ເຮົາກໍມາໃສ່ໂຕນີ້ເນາະ denoise RX restoration voice denoise ເນາະ ໂຕນີ້ເນາະ ກໍເປັນ dialogue gentle ສ່ຳນີ້ກໍໂອເຄແລ້ວເນາະ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າໄດ້ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ສາວໆໃນພົງພະນາ ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ ຢ່າໄດ້ ຢ່າໄດ້ ຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ສາວໆໃນພົງພະນາ. ໂອເຄ ກໍມີອີກຢ່າງໜຶ່ງເນາະ ທີ່ຈະບອກທຸກຄົນໄວ້ ກໍຄືອາດຈະມີການປັບ ຊິວ່າຈັ່ງໃດດີ ຄ່າແຮງເນາະ ໃນການມິກ ຜ່ານມາແມ່ນ 150,000 ເນາະ ໃນການມິກມາສເຕີໃຫ້ລູກຄ້າ. ຕໍ່ໄປກໍອາດຈະເປັນ 250,000 ເນາະ ເນື່ອງຈາກຂ້າພະເຈົ້າກໍບໍ່ມີເວລາແດ່ເນາະ ກໍແບບ ອີກຢ່າງການມິກເພງມັນເປັນອີ່ຫຍັງທີ່ຊັບຊ້ອນ ແລະກະເຮົາຕ້ອງໄດ້ໃສ່ໃຈກັບມັນເນາະ. ກໍເລີຍວ່າຈະຂຶ້ນລາຄາເປັນ 250,000 ເນາະ. ສຳລັບລູກຄ້າທ່ານໃດທີ່ໄດ້ເບິ່ງຄລິບໂຕນີ້ເນາະ ກະຢາກແຈ້ງໄວ້ເນາະວ່າ 250,000. ແຕ່ສຳລັບລູກຄ້າເກົ່າທີ່ແບບໄດ້ສົ່ງເພງມາໃຫ້ມິກແລ້ວເນາະ ກ່ອນທີ່ຄລິບໂຕນີ້ຈະອອກມາແມ່ນຍັງລາຄາເກົ່າເນາະ ຍັງແມ່ນລາຄາເກົ່າຢູ່. ໂຕລາຄາໃໝ່ນີ້ກະ 250,000 ເນາະ. ສ່ວນຄລິບ EP ບອກຕໍ່ນີ້ກະຈະມາເລື້ອຍໆເນາະ. ໂຕນີ້ຈະແມ່ນການສອນສ້າງເທັມເພລດປີ 2022 ເນາະ. ກະບໍ່ຄ່ອຍມີຫຍັງຫຼາຍ ບໍ່ຄ່ອຍມີຫຍັງຊັບຊ້ອນເນາະ. ສ່ວນເລື່ອງການໃສ່ພວກ New Tone New Time ພວກນີ້ກະອາດຈະມາບອກອີກຕື່ມເທື່ອຫຼັງ ແຕ່ວ່າທີ່ຈິງກະມີແລ້ວຢູ່ໃນຄລິບເກົ່າເນາະ. ສ່ວນ Automation Clip ອັນນີ້ກະມີແລ້ວໃນຄລິບເກົ່າເນາະ. ໂອເຄ ກະ Harmony ກໍໄດ້ບອກໄປແລ້ວເນາະ. ສ່ວນອັນການປັບ Reverb ພວກນີ້ກໍໄດ້ບອກໄປເບິດແລ້ວ. ກໍອາດຈະບໍ່ມີຫຍັງເນາະ ບໍ່ມີຫຍັງຊັບຊ້ອນ. ສຳລັບຜູ້ໃດທີ່ມີຄຳຖາມກໍຖາມໄດ້ເນາະ ຖາມໄດ້ ບໍ່ວ່າຈະເປັນຫຍັງກໍຖາມມາໄດ້ເລີຍເນາະ. ດຽວຄັນວ່າງໆ ຫຼືວ່າເລື່ອນເຫັນຄອມເມັນເນາະ ກໍຈະຄອມເມັນຕອບ. ແຕ່ຖ້າມັນເປັນອີ່ຫຍັງທີ່ມັນຊັບຊ້ອນເກີນໄປ ຄອມເມັນຕອບບໍ່ໄດ້ເນາະ ກໍອາດຈະເຮັດຄລິບອອກມາເນາະ ເປັນຄລິບອະທິບາຍເນາະ. ອາດຈະເປັນຄລິບອະທິບາຍວ່າ ມັນຕ້ອງເປັນແບບນີ້ແບບນີ້ ປະມານນັ້ນ. ສ່ວນໃຜທີ່ເຮັດເພງຢູ່ເນາະ ກະດຽວນີ້ລາວເຮົາກະເລີ່ມເປີດສ້າງລາຍໄດ້ແລ້ວ ຈາກທີ່ເຫັນຂ່າວມາເນາະ ຄືພູມິພາກປະເທດລາວເຮົານີ້ແມ່ນ YouTube ເພິ່ນໄດ້ອະນຸມັດໃຫ້ເປີດສ້າງລາຍໄດ້ໄດ້ແລ້ວ ກະສູ້ໆທຸກຄົນນະ. ອັນນີ້ກະຈະສູ້ໆຄືກັນເນາະ ວາງແຜນວາງເປົ້າໄວ້. ຖ້າເຮັດໃນສິ່ງທີ່ເຮົາມັກ ມັນກະໄປໄດ້ໄກເນາະ ເຮົາກະຢູ່ກັບມັນໄດ້ຕະຫຼອດເນາະ. ເຮົາຈະບໍ່ຢ້ານວ່າມັນຈະ ເຮົາກໍຈະບໍ່ຢ້ານວ່າມັນຈຳເປັນຕ້ອງ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ ຢ່າໄດ້ຢ່າເດີຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນທົ່ງພະນາ ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ ຢ່າໄດ້ຢ່າເດີຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນທົ່ງພະນາ. ກີ້ນີ້ລືມລິງເຂົ້າໂຕນີ້ເນາະ. ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ ຢ່າໄດ້ຢ່າເດີຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນທົ່ງພະນາ ຊີວິດນີ້ມີພຽງໜຶ່ງດຽວ ໃຈຂ້ອຍນີ້ກໍມີພຽງດວງດຽວ ສຳລັບເຈົ້າ only one is real ສຸຂັນສາຈະພາໄປທ່ຽວ ຢ່າໄດ້ຢ່າເດີຢ່າເບິ່ງຕາ ໃຜກໍຮູ້ວ່າເຈົ້າງາມໂສພາ ງາມດັ່ງດາວທີ່ຢູ່ທ້ອງນະພາ ແມ່ນສາວໆໃນທົ່ງພະນາ. ໂອເຄ ມື້ນີ້ກໍໜ້າຈະມີແຕ່ສ່ຳນີ້ເນາະ ກໍໄວ້ເຈີກັນໃໝ່ໃນ EP ໜ້າເນາະ ກໍອາດຈະເປັນ EP ທີ່ແບບຖືກ request ເຂົ້າມາເນາະ ວ່າຕ້ອງການອີ່ຫຍັງ ຕ້ອງການແບບ ສຳລັບໃຜທີ່ເບິ່ງແລ້ວມີແນວທີ່ແບບ ຄືບໍ່ເຂົ້າໃຈເນາະ ຫຼືວ່າຕ້ອງການໃຫ້ເຮັດ EP ແຍກບໍ ທີ່ແບບສະເພາະໂຕນັ້ນໆ ກະຄອມເມັນມາໄດ້ເນາະ. ໂອເຄ ກໍຈະມີແຕ່ສ່ຳນີ້ ບາຍບາຍ see you next time.